ເປັນຈັ່ງໃດ? ສະບາຍດີມະຫາເສດຖີທຸກໆທ່ານກັນເລີຍ. ສະບາຍດີຕອນເຊົ້າເນາະ, ພ້ອມດ້ວຍສຽງເພງ ວາຍປູຊີວົກ ທຸກໆເຊົ້າເລີຍ. ເປັນຈັ່ງໃດເນາະ? ວານນີ້ເປັນຈັ່ງໃດ? ມີໃຜຖືກແດ່ເນາະ? ເຢ ດີໃຈນຳເດີ້ ສຳລັບຜູ້ໃດທີ່ຖືກເນາະ. ສຳລັບລ່າງມື້ວານນີ້ກະເລກລ່າງເນາະ ເຂົ້າ 40 04 ເຂົ້າຕົວກັບເນາະ, ແຖມຫຼັກໃຫ້ພ້ອມ ໄດ້ຫຼັກພ້ອມ. ມື້ວານນີ້ກະເລກບົນ ສ່ວນເລກບົນກະເຂົ້າ 15 ເນາະ ເຂົ້າຕົວກົງເລີຍ 615. ບໍ່ໄດ້ຫຼັກກະບໍ່ເປັນຫຍັງເນາະ ໃຄກ່ອນບໍ່ເຂົ້າເນາະ. 0415 ຂອບໃຈໃຜທີ່ນຳນຳເນາະ, ໃຜທີ່ນຳກໍຖືກເດີ້, ໃຜທີ່ບໍ່ທັນກະບໍ່ເປັນຫຍັງ, ມື້ນີ້ຍັງມີຢູ່. ມື້ນີ້ແມ່ນວັນພະຫັດເນາະ, ທັງຫວຽດທັງລາວເລີຍ. ອັນນີ້ຂໍບອກເລກຫວຽດກ່ອນ, ເອົາເລກຫວຽດນາມກ່ອນເນາະ, ວັນທີ 6 ເດືອນ 2 ປີ 2020. ຝາກໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມແດ່ເດີ້, ກົດຮູບກະດິ່ງແຈ້ງເຕືອນ ເພາະວ່າເພື່ອຈະໄດ້ເຫັນຄລິບກ່ອນໝູ່ຫັ້ນນາ, ເພື່ອຈະບໍ່ໄດ້ຕົກຂ່າວ ແລະ ເພື່ອຈະບໍ່ໄດ້ພາດໃນການຖືກເລກຄັ້ງຕໍ່ໄປ. ມື້ນີ້ກະ 21 ຊຸດຄືເກົ່າຫັ້ນແຫຼະ, ໃຫ້ 21 ຊຸດຄືເກົ່າທຸກໆມື້ເລີຍ, ແຕ່ວ່າຈະເນັ້ນໃຫ້ ກະເອົາເລກກຳລັງວັນຕາມເຄີຍ ແລະ ຫາເກັບສະຖິຕິຄວາມເປັນໄປໄດ້ເທົ່ານັ້ນ. ໃຜມັກກໍຫຼິ້ນເນາະ, ບໍ່ມັກກໍຜ່ານເນາະ, ບໍ່ໃຫ້ວ່າຫຍັງກັນເດີ້. ເປັນພຽງແນວທາງເທົ່ານັ້ນ, ບໍ່ໄດ້ໝາຍຄວາມວ່າ ເລກມັນຈະອອກໂຕນັ້ນໂຕກົງເລີຍຫັ້ນນາ, ຄາດຄະເນຄວາມເປັນໄປໄດ້ເທົ່ານັ້ນ. ເລກບາງມື້ກໍເຂົ້າໂຕກົງ, ບາງມື້ກໍເຂົ້າໂຕກັບເດີ້. ສາມາດກັບໄດ້, ແຕ່ມັນອາດຈະຫຼາຍຊຸດກໍເບິ່ງກັນໄປນັ້ນແຫຼະ ຫຼືວ່າໃຜທີ່ມີເລກໃນໃຈຢູ່ແລ້ວຫັ້ນນະ ກໍສາມາດເລືອກເອົາໄດ້, ບໍ່ຈຳເປັນຕ້ອງຊື້ເບິດກໍໄດ້ ຫຼືວ່າຊື້ເບິດກໍໄດ້ ກໍແລ້ວແຕ່. ຟັງເພງເທດໄປນຳ ອາຈານເພິ່ນເປີດໃຫ້ຟັງທຸກໆເຊົ້າເລີຍ ເປີດເພື່ອຈະໄດ້ບາລະມີ ຟັງແລ້ວຮູ້ສຶກແບບມີກຳລັງຫັ້ນນະ ມີກຳລັງກາຍ ມີກຳລັງໃຈທີ່ດີ ຟັງລະ. ສ່ວນຫຼັກເນາະ ຫຼັກມື້ນີ້ຈະມີ 013 ສາມາດເອົາໄປໃຊ້ໄດ້ 013 ເອົາໄປໃຊ້ກັບເລກສອງໂຕທ້າຍ ໂຕໃດກໍໄດ້ ແລະ ຈະເນັ້ນໃຫ້ມື້ນີ້ມີ 32 23 ເນາະ ສາມາດໄປກັບໄດ້ ແລ້ວກໍ42 24 82 28 ນີ້ ໂອ້ ເລກຫອຍເນາະ 43 34 83 38 ມື້ນີ້ 48 84 ແລະ 37 73 36 63 ຕົວເດັ່ນເຮົາ 93 39 ແລະ ມີຫຍັງນີ້ເນາະ 76 67 ແລະ 97 79 ຈະມີຈັກໂຕ? ສອງ ສີ່ ຫົກ ແປດ 10 11 ໂອ້ ມີ 11 ໂຕບໍ? ນັບໃໝ່ເບິ່ງດູ ສອງ ສີ່ ຫົກ ແປດ 10 11 12 ຕາມນັ້ນເລີຍແຫຼະທຸກຄົນ ຕາລາຍ. ໂຕເດັ່ນກໍຄືຕາມນັ້ນເລີຍເດີ້. ຂໍໃຫ້ທຸກທ່ານໂຊກດີເດີ ເປັນເສດຖີໃໝ່ກັນທຸກໆຄົນກັນເລີຍ. ຂໍຂອບໃຈ.